ກະຄືວ່າແຫຼະເນາະພີ່ນ້ອງ, ສິ່ງອາຖັນທີ່ເຂົາຊ່າເຂົາລືກັນວ່າມັນສັກສິດ ຫຼາຍຟ້າຫຼາຍປີມາ ມັນກະຍັງຈືດຈາງກະມີ ພີ່ນ້ອງເອີຍ. ນັບພາສາຫຍັງສ່ຳຄວາມຮັກຂອງຜູ້ສາວຜູ້ບ່າວ, ນັບພາສາຫຍັງສ່ຳຄູ່ຊີວິດຂອງຄົນເຮົາ ພີ່ນ້ອງເອີຍ. ເພາະວ່າແນວຄິດຈິດໃຈຄົນເຮົາ ມັນປັບປ່ຽນຢູ່ຕະຫຼອດເວລາ ພີ່ນ້ອງເອີຍ. ຄົນເຮົາ ການກະທຳ ການເຄື່ອນໄຫວ ມັນປັບປ່ຽນຢູ່ທຸກນາທີ ພີ່ນ້ອງເອີຍ. ມື້ນີ້ດີ ມື້ໜ້າຮ້າຍກະມີ ພີ່ນ້ອງເອີຍ. ເວົ້າເລື່ອງແນວຄິດຄົນເຮົາ, ເວົ້າເລື່ອງຄວາມຮັກ, ເວົ້າເລື່ອງຄູ່ຊີວິດ ພີ່ນ້ອງເອີຍ. ບາງຄົນກະຄົບກັນມາຈົນຊິຮອດປີ, ແຕ່ສຸດທ້າຍຄືນດີກັບແຟນເກົ່າກະຍັງມີ ພີ່ນ້ອງເອີຍ. ຖ້າເວົ້າເລື່ອງຄວາມຮັກ ບໍ່ມີສິ່ງໃດວ່າກາຣັນຕີໃຫ້ວ່າຊິຮັກກັນຈົນເຖົ້າຈົນແກ່, ຂ້ອຍຊິບໍ່ປະບໍ່ຖິ້ມເຈົ້າ. ມັນບໍ່ໄດ້ກັນທຸກຄົນດອກພີ່ນ້ອງ, ມັນບໍ່ແນ່ນອນກັນທຸກຄົນ. ຄົນເຮົາກະວ່າຊິບໍ່ຜິດດຽວເລວກັນລະມື້ນີ້, ມື້ໜ້າໄປມັນຫາກມີບັນຫາໃຫ້ຜິດດຽວເລວກັນ ພີ່ນ້ອງເອີຍ, ໃຫ້ເກີດບັນຫາແຕກແຍກອອກຈາກກັນ. ບໍ່ມີໜ້ອຍກະຕ້ອງມີຫຼາຍ. ບັນຫາເລື່ອງຄູ່ສາວຄູ່ບ່າວ ຫຼືວ່າເລື່ອງຄອບຄົວຄູ່ຊີວິດ, ບາງຄົນຢູ່ນຳກັນເປັນປີສອງປີ ກະຍັງປະກັນກະມີ ພີ່ນ້ອງເອີຍ. ນີ້ລະ ອີແບບວ່າ ຄວາມດີທີ່ປາດຖະໜາຫາຢູ່ທຸກມື້ທຸກມື້ ຍາກທີ່ຈະໄດ້ ພີ່ນ້ອງເອີຍ. ແຕ່ສິ່ງທີ່ມັນບໍ່ດີ ທີ່ເຮົາບໍ່ໄດ້ປາດຖະໜາຫາ ມັນຄືມາງ່າຍແທ້ພີ່ນ້ອງ. ເມື່ອຍເນາະພີ່ນ້ອງ, ທໍ້. ຄົນເຮົາກະໄດ້ ຮັກໄປເຈັບໄປກະມີ ບາງຄົນກະໄດ້ ພີ່ນ້ອງເອີຍ.